ແລ້ວເຮັດອີ່ຫຍັງແຕ່ກີ້ແມ່ ເຮັດອາຊີບອີ່ຫຍັງ? ເຮັດໄຮ່ເຮັດສວນນີ້ບໍ່? ເຮັດໄຮ່ ໄຮ່ເຂົ້າ ເຮັດໄຮ່ຊັກເຂົ້າ. ຢູ່ພູດອຍ ຢູ່ຊາຍແດນລາວ ຊາຍແດນຂະເໝນ. ຊາຍແດນຂະເໝນ ເວົ້າໄດ້ບໍ່ພາສາຂະເໝນ? ໄດ້ລະ ເວົ້າໄດ້ໜ້ອຍໜຶ່ງ. ໂອ້ຍ ເວົ້າໃຫ້ຈັກຄຳເນາະ ຢ່າງເຊັ່ນ ກິນເຂົ້ານີ້ວ່າຈັ່ງໃດ? ກິນເຂົ້າ ຍຳໄມ້ ຍຳໄມ້. ສະຫວັດດີ ສະບາຍດີເດ້ວ່າຈັ່ງໃດ? ສະບາຍດີ ສະບາຍດີ ສຸກສະບາຍ ສຸກສະບາຍ. ໝາເດ້? ໝາ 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 ໂຕໝາ ໂຕໝາ ສະແກ້ ສະແກ້. ອີ່ແມ່ໄດ້ເວົ້າໄດ້ບໍ່? ບໍ່ ບໍ່. ຂອງໃຫຍ່ຢູ່ເມືອງລາວນີ້. ເອີ ສະແກ້. ນອນຫຼັບກິນເຂົ້າແຊບຫຼາຍ. ນອນຫຼັບ ខ្ញុំ ចង់បាន ខ្ញុំ ໄດ້. ໂອ້ຍ ອີ່ແມ່ນີ້ໄປຢູ່ພຸ້ນໄດ້ເລີຍຊັ້ນນະ ໄປທ່ຽວຢູ່ຂະເໝນພຸ້ນນະ. ແຕ່ກີ້ເອີ້ນຂະເໝນບໍ່? ແມ່ນ. ບ້ານກອດກໍຢູ່ຫັ້ນ. ໂອ້ ບັດອອກມາພີ້ຫັ້ນ ຕອນເປັນສາວເລີຍ ມັນເປັນ ຂ້ອຍກໍຢູ່ຂະເໝນຄືກັນ. ຂ້ອຍຍັງໄປຮັບເສຍນຸກ ຍັງເສຍນຸກໄດ້. ຂ້ອຍອາຍຸ 15 ປີ. ໂອ້ ແຕ່ກີ້ຕອນ ໄດ້ດອກ ແມ່ນຫຍັງ? ຂ້ອຍໄປ ວ່າລາວ ຊິເມືອບ້ານຢາມລູກຢາມຫຼານຢູ່? ຢາມແລ້ວຈັກໜ້ອຍ. ໂອ້ຍ ເຂົາເຈົ້າຊິມາຫາບ້ານ ຫຼືເຮົາໄປ? ຂ້ອຍວ່າ ໂອ້ຍ ເດືອນ 10 ນີ້ຄັນຊິໄດ້ກ່ອນ ໝົດມື້ ເດືອນນີ້ລະໄດ້ ໄດ້ ຂີ່ລົດໝົດມື້ລະ. ຢູ່ບ້ານເຮົາມີບຸນຫຍັງແດ່? ຊົນເຜົ່າເຮົາມີບຸນຫຍັງແດ່? ມີ ຜູ້ລະຖືສາສະໜາພຸດກໍມີ.